ສະບາຍດີ, ມື້ນີ້ກະຊິມາແນະນຳວິທີການລົງທະບຽນເຂົ້າມາເລເຊຍ ຫຼື ເອີ້ນອີກຢ່າງໜຶ່ງວ່າ Digital Arrival Card ເນາະ. ເພື່ອບໍ່ເປັນການເສຍເວລາ, ດຽວເຮົາມາເລີ່ມເຮັດກັນເລີຍ. ກ່ອນອື່ນໃຫ້ທຸກຄົນເຂົ້າມາທີ່ຕົວນີ້ເນາະ Chrome ຕົວນີ້ ຫຼືວ່າ Google Chrome ຕົວນີ້. ຫຼັກ MDAC ເມື່ອເຮົາພິມແບບນີ້ເນາະ ມັນຈະຂຶ້ນມາວ່າຕົວນີ້ເລີຍ ມາເລເຊຍ MDAC ມາເລເຊຍ ຕົວນີ້ເນາະ, ຄລິກເຂົ້າໄປໜຶ່ງບາດ. ຫຼັງຈາກນັ້ນມັນຈະເຂົ້າສູ່ໜ້ານີ້ ໃຫ້ທຸກຄົນເລື່ອນມາເບິ່ງດີໆ ໃຫ້ທຸກຄົນສັງເກດເນາະ ເພື່ອກັນເວັບໄຊປອມຕ່າງໆ ໃຫ້ມັນບອກ ມັນມີດອດຕົວນີ້ເນາະ ສຳຄັນກໍຄື gov.my ແລ້ວມີອີກຕົວໜຶ່ງກໍຄື ຕົວນີ້ກໍຄືກັນເນາະ ມັນຄ້າຍໆກັນເລີຍ. ໃຫ້ທຸກຄົນສັງເກດດີໆເນາະ ແລ້ວຕົວເທິງນີ້ເຮົາຈະບໍ່ເອົາເນາະ ເພາະວ່າເຮົາຈະມາເລືອກຕົວລຸ່ມ ທາງລຸ່ມຫັ້ນເນາະ ຕົວນີ້ເຮົາຈະບໍ່ເອົາ. ເຮົາຈະມາເລືອກຕົວນີ້ເນາະ ຕົວທີ່ຄຳວ່າມີ foreign ຕົວນີ້ເນາະ ກໍຄືສຳລັບຄົນຕ່າງປະເທດ. ຫຼັງຈາກເຮົາເຂົ້າມາແລ້ວ ມັນກໍຈະກາຍເປັນໜ້ານີ້ ໃຫ້ເຮົາເລື່ອນຂຶ້ນ ແລ້ວມັນຈະເຫັນຢູ່ໜ້ານີ້ ແລ້ວທຸກຄົນສາມາດແຄປໜ້ານີ້ໄດ້ເລີຍ ເພາະວ່າເຮົາຕ້ອງສະແກນເຂົ້າໄປ ຫຼື ຖ້າບໍ່ສະແກນ ເຮົາກໍສາມາດເຂົ້າເວັບໄຊຕົວນີ້ໄດ້ເລີຍເນາະ. ໃຫ້ທຸກຄົນສະແກນ ສາມາດແຄປໜ້າຈໍໄດ້ເລີຍ. ແຄປໜ້າຈໍແລ້ວເອົາໄປສະແກນເນາະ. ໂອເຄເນາະ ຫຼືວ່າການສະແກນ ເຮົາສາມາດເລື່ອນໜ້າຈໍຂອງເຮົາມາກໍໄດ້ເນາະ ແລ້ວຄລິກບ່ອນຕົວສະແກນຕົວນີ້ໄດ້ເລີຍ ເຫັນບໍ່ ມັນຂຽນວ່າສະແກນ QR code ສາມາດສະແກນໃນນີ້ໄດ້ເລີຍ ຫຼືວ່າເຮົາໃຊ້ລາຍສະແກນກໍໄດ້ຄືກັນເນາະ. ຫຼັງຈາກນັ້ນຂ້ອຍຈະເຂົ້າຜ່ານເວັບໄຊຕົວນີ້ເລີຍ. ຖ້າຜ່ານເຂົ້າເວັບໄຊຕົວນີ້ເນາະ ຄລິກເຂົ້າແບບນີ້ ມັນກໍຄືຜ່ານເຂົ້າເວັບໄຊເລີຍ ຕົວນີ້ ຫຼື ຂັ້ນຕອນທີສອງກໍຄືສະແກນເນາະ ດຽວເຮົາສະແກນໃຫ້ເບິ່ງ. ໂອເຄ ແປັບໜຶ່ງເດີ ສະແກນໄດ້ເລີຍ. ແລ້ວຄລິກຄຳວ່າເປີດລິງ. ໂອເຄເນາະ ມັນກໍເຂົ້າຢູ່ສູ່ໜ້າດຽວກັນ. ຫຼັງຈາກນັ້ນໃຫ້ຄລິກຕົວນີ້ເນາະ ລົບຕົວນີ້ອອກ ແລ້ວມັນຈະເຂົ້າສູ່ໜ້ານີ້ ໃຫ້ຄລິກຕົວນີ້. ຫຼັງຈາກນັ້ນມັນກໍຈະເຂົ້າສູ່ໜ້ານີ້ ໜ້າທີ່ເຮົາກອກ. ໂຕສຳລັບມາເລເຊຍເຮົາຈະມີໜ້າດຽວເນາະ. ຫຼັງຈາກນັ້ນໃຫ້ໃສ່ຊື່ ຊື່ ແລະ ນາມສະກຸນ ໃຫ້ໃສ່ຊ່ອງນີ້ເລີຍເນາະ. ສົມມຸດວ່າຊື່ເນາະ ຊື່ສົມພອນ. ຊື່ສອນ ຕາມດ້ວຍນາມສະກຸນ ມະນີວົງ ຫຼື ນາມສະກຸນໃດກໍຢ່າເນາະ ຂອງຜູ້ໃດມີກໍໃສ່ນາມສະກຸນອັນນັ້ນ. ຊື່ທຸກຢ່າງຕ້ອງບອກອີກຄັ້ງວ່າໃສ່ຕາມພາສປອດຂອງເຮົາທຸກຢ່າງ. ເລກພາສປອດຂອງເຮົາເນາະ ຂຶ້ນຕົ້ນດ້ວຍໃດເຮົາກໍໃສ່ນັ້ນ, ຂຶ້ນຕົ້ນດ້ວຍ P ຫຼືວ່າ PA ເຮົາກໍໃສ່ຕາມນັ້ນເນາະ, ຕາມດ້ວຍຕົວເລກ, ຕາມດ້ວຍເລກພາສປອດຂອງເຮົາ. ແລ້ວຫຼັງຈາກນັ້ນໃຫ້ຄລິກວັນເດືອນປີເກີດ, ວັນເດືອນປີເກີດໃຫ້ຖືກຕາມພາສປອດທຸກຢ່າງເນາະ, ທຸກຢ່າງຫ້າມຜິດເດັດຂາດ. ວັນເດືອນປີເກີດແນະນຳໃຫ້ວິທີທີ່ງ່າຍໆເນາະ, ມັນຈະຂຶ້ນມາແບບນີ້ແມ່ນບໍ່? ແລ້ວມັນຈະຂຶ້ນວ່າ 2026 ສົມມຸດເຮົາເກີດປີ 99 2000 ປາຍໜ້ອຍໜຶ່ງເນາະ, ເຮົາກໍອາດຈະເບິ່ງຍາກ ເຮົາໄດ້ເລື່ອນເທື່ອລະໜ້ອຍແມ່ນບໍ່? ອາດຈະເລື່ອນນີ້ ເລື່ອນໄດ້ເທື່ອລະໜ້ອຍ, ແຕ່ແນະນຳໃຫ້ທຸກຄົນກໍຄືງ່າຍທີ່ສຸດ ມັນຄລິກບ່ອນນີ້ເລີຍ, ຄລິກໜຶ່ງບາດ. ຫຼັງຈາກນັ້ນມັນຍັງເຫັນແບບນີ້ແມ່ນບໍ່? ໃຫ້ຄລິກຕົວນີ້ອີກໜຶ່ງບາດ. ຫຼັງຈາກນັ້ນມັນກໍຈະງ່າຍຂຶ້ນແລ້ວແມ່ນບໍ່? ເພາະມັນຫຼາຍປີຢູ່ນີ້ ໃຫ້ທຸກຄົນຄລິກກັບຄືນມາ. ແລ້ວແຕ່ຕາມເຮົາເນາະ, ເຮົາຢູ່ປີໃດເຮົາກໍຄລິກໃສ່ປີນັ້ນ. ສົມມຸດຢູ່ 90 ສົມມຸດ 90 ຄລິກ 90 ແລ້ວ 90 ນີ້ແມ່ນເຮົາເກີດເດືອນໃດແມ່ນບໍ່? ຕາມເດືອນທີ່ເຮົາເລີຍເນາະ. ສົມມຸດວ່າ June ເດືອນ 6 ນັ້ນເອງເນາະ, ຄລິກໄປ June ແລ້ວຕາມດ້ວຍວັນທີເຮົາເກີດ ວັນທີ 6 ໂອເຄເນາະ, ເຮົາກໍຈະໄດ້ມາວັນທີ 6 ເດືອນ 6 90. ຖ້າເຮົາຜິດເຮົາກໍປ່ຽນໄດ້ຕົວນີ້ເນາະ. ແລ້ວມາເລືອກປະເທດທີ່ເຮົາຢູ່. ໂຕນີ້ຖ້າແມ່ນຄອມເນາະ ຖ້າແມ່ນຄອມເຮົາສາມາດ ເອີ້ນວ່າເລືອກ ສາມາດພິມໄດ້ເນາະ ແຕ່ຖ້າແມ່ນໂທລະສັບມືຖື ເຮົາບໍ່ສາມາດພິມໄດ້ ເຮົາຕ້ອງເລືອກເທົ່ານັ້ນເນາະ. ເຮົາເລືອກ ສົມມຸດວ່າລາວ ລາວອາດຈະຢູ່ໄກເດ້ເນາະ ໃນລາວຢູ່ນີ້ເນາະ ຢູ່ນີ້. ໂອເຄ ຄລິກໜຶ່ງບາດ ຖັດໄປ ຖັດໄປ ແລ້ວມາເລືອກດ້ວຍເພດ. ຜູ້ຊາຍເຮົາກໍໃສ່ຄືເກົ່າເນາະ ອັນນີ້ຜູ້ຊາຍ ອັນນີ້ຜູ້ຍິງ. ຊາຍເຮົາກໍເລືອກຊາຍ ລຽບຮ້ອຍເນາະ. ຫຼັງຈາກໄດ້ແບບນີ້ມາແລ້ວເນາະ ຫຼັງຈາກນັ້ນເຮົາກໍມາເລືອກສະຖານທີ່ເຮົາເກີດເນາະ ຄລິກເຂົ້າໄປໜຶ່ງບາດ. ເຮົາ ແປັບໜຶ່ງນະ ເລືອກສະຖານທີ່ເຮົາເກີດບາດນີ້ເນາະ. ລຽບຮ້ອຍເນາະ ເຫັນບໍ່ ເຮົາຈະໄດ້ປະເທດທີ່ເຮົາຢູ່ ຫຼືວ່າເຮົາເປັນຄົນສັນຊາດເຮົາເນາະ. Nationality ນີ້ກໍຄືໝາຍເຖິງສັນຊາດຂອງເຮົາ ແລ້ວກໍບ່ອນທີ່ເຮົາເກີດ ບ່ອນທີ່ເຮົາກຳເນີດເນາະ. ເຮົາກໍຢູ່ລາວ ຢູ່ລາວໝົດເລີຍ. ແລະ sex ນີ້ໝາຍເຖິງເພດເນາະ ເປັນເພດຊາຍ. ແລ້ວເຮົາ ໂຕນີ້ເຮົາຕ້ອງໃສ່ວັນທີເດືອນປີຂອງພາສປອດທີ່ມັນໝົດອາຍຸ ມັນຈະຂຽນຢູ່ລຸ່ມສຸດເລີຍ ໂຕນີ້ຢູ່ຂວາມືລຸ່ມສຸດເນາະ. ເຮົາກໍສາມາດເລືອກຕາມນັ້ນໄດ້ເລີຍ. ສົມມຸດວ່າເຮົາໝົດ 2036 ເຮົາກໍຄລິກຄືເກົ່າເລີຍ 2036 36 ວັນທີ ເດືອນ 8 ວັນທີ 13 ເຮົາກໍຕາມນີ້ເລີຍເນາະ. ແລະ ຫຼັງຈາກນັ້ນເຮົາຕ້ອງມາໃສ່ Gmail ຂອງເຮົາ. ຢ້ຳເລີຍວ່າ Gmail ນີ້ຕ້ອງຖືກຕ້ອງຄົບຖ້ວນສົມບູນ ຫ້າມຜິດແມ້ແຕ່ໂຕດຽວ. ຄັນເຮົາຜິດນີ້ກໍຄືຈົບເລີຍ. ເຮົາຈະໄດ້ກອກຄືນທຸກຢ່າງເລີຍ ຖ້າເຮົາເຮັດຜິດແລ້ວເຮົາບັນທຶກໄປຫັ້ນນະ ເພາະມັນຈະຫາຍເລີຍ ມັນຈະບໍ່ເຂົ້າເຮົາເລີຍ. Gmail ໃຫ້ຖືກເນາະ abc@gmail.com ເນາະ. ຢ້ຳເລີຍວ່າທຸກຢ່າງຕ້ອງຖືກຕ້ອງສົມບູນເນາະ. ອັນນີ້ມັນໃຫ້ເຮົາເຮັດຄືນຊື່ໆເນາະ abc ດຽວຕົວນີ້ເນາະ abc abc. ໂອເຄເນາະ ຖ້າເຮົາຖືກຕ້ອງ ເຮົາຕ້ອງເຮັດໃຫ້ຖືກຕ້ອງ ຖ້າບໍ່ຖືກຕ້ອງກໍຄືລະຫັດຈະບໍ່ເຂົ້າໃນໂທລະສັບເຮົາ ແລ້ວມັນຈະຫາຍໄປເລີຍ ແລ້ວເຮົາບໍ່ສາມາດເບິ່ງໄດ້ຕົວນີ້ເນາະ ເພາະວ່າມັນຈຳເປັນຕ້ອງໄດ້ໃຊ້. ແລ້ວມາເບິ່ງຕົວໂມບາຍເນາະ ຫຼັງຈາກນັ້ນມັນກໍເລືອກປະເທດໃຫ້ເຮົາອັດຕະໂນມັດເລີຍ ໂມບາຍ ເຮົາຕາມດ້ວຍ 20 ມັນ 856 ໃຫ້ເຮົາລະ ກໍຕາມດ້ວຍເບີໂທຂອງເຮົາ ບາໆໆໄປເນາະ. ຫຼັງຈາກໃສ່ເບີໂທແລ້ວ ໃຫ້ທຸກຄົນເລື່ອນຂຶ້ນມາ ມັນຈະມີຄຳວ່າ ມື້ທີ່ເດີນທາງເຂົ້າມາຮອດມາເລເຊຍ. ແຕ່ຖ້າວ່າຄັນເວົ້າໄວໄປ ທຸກຄົນກໍສາມາດເລື່ອນມາເປັນ 0.05 ໄດ້ເນາະ ຕົວນີ້ຖ້າເຮັດໄວໄປຫັ້ນນະ. ຫຼັງຈາກນັ້ນໃຫ້ເຮົາ ມື້ທີ່ເຮົາມາຮອດມາເລເຊຍ ເຮົາກໍກອກເຂົ້າໄປ. ສົມມຸດມາຮອດມື້ວັນທີ ແລະ ຕົວນີ້ກໍຄືວັນທີທີ່ເຮົາຈະເດີນທາງອອກຈາກມາເລເຊຍນັ້ນເອງເນາະ. ເຮົາຕ້ອງກຳນົດວ່າເຮົາຈະເດີນທາງອອກມາມື້ໃດ. ສົມມຸດວ່າເດືອນ 9 ເຮົາຊິອອກມາເນາະ ເຮົາກໍຄລິກໄປໜ້າໜຶ່ງບາດ ບ່ອນນີ້. ເພາະວ່າເຮົາຟຣີວີຊາຢູ່ ສຳລັບຄົນລາວ ຟຣີວີຊາໃນມາເລເຊຍແມ່ນ 30 ມື້ເທົ່ານັ້ນເນາະ. ເຫັນບໍ່? ມັນກໍຈະຮອດວັນທີ 30 ຂອງຕົວນີ້ເນາະ. ເຮົາຈະມາຢູ່ທີ່ວັນທີ 15 ເຮົາກັບ ໂອເຄເນາະ ວັນທີ 15 ເດືອນ 9 2026 ຕາມດ້ວຍໄຟລ້ ໄຟລ້ຕົວນີ້ໃຫ້ເຂົ້າໄປມາເລເຊຍ ໄຟລ້ຕົວນີ້ເນາະ. ຢ່າເຂົ້າໃຈຜິດວ່າແມ່ນໄຟລ້ທີ່ອອກມາ ຕົວນີ້ໝາຍເຖິງໄຟລ້ທີ່ເຂົ້າມາ. ແລ້ວໄຟລ້ຕົວນີ້ເນາະ ໃຫ້ທຸກຄົນເນາະ ຕົວນີ້ນະ ໄຟລ້ຕົວນີ້ນະ ບໍ່ແມ່ນໄຟລ້ຂາອອກຈາກມາເລເຊຍ ແຕ່ນີ້ຄືໄຟລ້ຂາເຂົ້າ ຫຼືວ່າໄຟລ້ບິນຂາເຂົ້າຂອງເຮົາທີ່ໄປມາເລເຊຍເນາະ. ສ່ວນຫຼາຍເຮົາກໍໄປມາເລເຊຍ ເຮົາຕ້ອງໄດ້ຂີ່ຍົນໄປເທົ່ານັ້ນເນາະ ແຕ່ວ່າໄປທາງລົດກໍໄດ້ ຜ່ານຊາຍແດນໄທມາເລເຊຍ. ແຕ່ວ່າຄົນສ່ວນຫຼາຍເຮົາກໍຈະໄປທີ່ກົວລາລັມເປີແມ່ນບໍ່ ແລ້ວເຮົາກໍຈະບິນເຂົ້າໄປເນາະ ຈະຂີ່ຍົນເຂົ້າໄປ. ສະນັ້ນໄຟລ້ເຮົາຕ້ອງຖືກຕ້ອງ ຈະເອົາໄຟລ້ນີ້ເນາະ ໄຟລ້ຖ້ຽວບິນຂອງເຮົາ ສົມມຸດ AK 123 ແບບນີ້ເນາະ AK 56 ຫຼືວ່າ 566 ວ່າຊີ້ເນາະ ແລ້ວແຕ່ ໄຟທີ່ເຮົາບິນເຂົ້າໄປ ເຮົາຕ້ອງເບິ່ງຫັ້ນເນາະ ວ່າແມ່ນໄຟບິນເຮົາເທົ່າໃດເນາະ. ຫຼັງຈາກນັ້ນເຮົາກະເລືອກໂຕນີ້ຕໍ່ໄປ ກໍຄືເຮົາເຂົ້າໄປດ້ວຍອັນໃດ ແລ້ວເຮົາກໍເລືອກໂຕນີ້ວ່າເຮົາເຂົ້າໄປມາເລເຊຍດ້ວຍຍານພາຫະນະອັນໃດ. ຄລິກໜຶ່ງບາດ ມັນຈະມີວ່າ Air, Land ແລ້ວກໍ Sea ເນາະ. Air ກໍຄືຍົນເອງ ເຮົາກໍຄລິກຍົນ ຖ້າເຮົາເຂົ້າໄປດ້ວຍຍົນເນາະ. ຖ້າເຮົາ Land ກໍຄືນັ່ງລົດໄປ ເຮົາກໍຄລິກ Land ໂຕທີສອງເນາະ ແລ້ວເຮົາກໍຖັດໄປ. ເຮົາຈະຖັດໄປໄດ້ເລີຍ ຖັດໄປແລ້ວມັນຈະລຽງໆໃຫ້ເຮົາ ຫຼືວ່າເຮົາສາມາດຮຽບຮ້ອຍກໍໄດ້ເນາະ ແລ້ວແຕ່. ຖ້າສົມມຸດເຮົາໄປເລີຍກໍຄືຖັດໄປ. ຖັດໄປເຮົາອາດຈະງົງວ່າມັນຖາມໃຫ້ເຮົາເລືອກອັນໃດແມ່ນບໍ່? ເພື່ອບໍ່ໃຫ້ສັບສົນ ເຮົາຈະອອກໄປ ເຮົາຈະເຮັດຮຽບຮ້ອຍກ່ອນ ແລ້ວເຮົາກໍຈະມາເລືອກໂຕນີ້ຕໍ່ໄປເນາະ. ເຂົາຖາມ ຊ່ອງນີ້ກໍຄື ກ່ອນທີ່ເຈົ້າຈະເຂົ້າໄປມາເລເຊຍ ແມ່ນເຈົ້າຜ່ານປະເທດໃດມາກ່ອນ ຫຼືເຈົ້າບິນຈາກປະເທດໃດເຂົ້າໄປເນາະ. ສົມມຸດເຮົາບິນຈາກໄທເຂົ້າໄປ ເຮົາກໍພິມວ່າໄທ Thailand ເນາະ ເພາະສ່ວນຫຼາຍເຮົາກໍຈະບິນຈາກໄທເຂົ້າໄປ ເພາະຢູ່ລາວເຮົາອາດຈະບິນຕົງໄດ້ ແຕ່ວ່າມັນຈະບໍ່ມີຕະຫຼອດເນາະ. ຊອກໄທເນາະ. ຖ້າແມ່ນຄອມນີ້ເຮົາສາມາດພິມໄດ້ເລີຍເນາະ ແຕ່ຖ້າວ່າເປັນໂທລະສັບນີ້ເຮົາບໍ່ສາມາດພິມໄດ້ ເຮົາຕ້ອງເລື່ອນຊອກເທົ່ານັ້ນ. ໂອເຄເນາະ ເຫັນລະໄທ Thailand ເນາະ ຄລິກ ແລ້ວກະຮຽບຮ້ອຍ. ຫຼັງຈາກຮຽບຮ້ອຍແລ້ວເນາະ ໃຫ້ເຮົາກໍເລືອກສະຖານທີ່ທີ່ເຮົາຈະພັກໂຕຖັດໄປເລີຍ ໂຕນີ້ເລີຍ. ບ່ອນທີ່ເຮົາຈະເຂົ້າພັກເນາະ ກໍຄືເຮົາຈະເລືອກເປັນໂຮງແຮມ ເພາະເຮົາເຂົ້າພັກໂຮງແຮມແມ່ນບໍ່? ເຮົາກໍຄລິກໂຕທຳອິດນີ້ ຮຽບຮ້ອຍ. ແລ້ວຫຼັງຈາກຄລິກຮຽບຮ້ອຍແລ້ວເນາະ ເຮົາກໍໃສ່ສະຖານທີ່ທີ່ເຮົາຢູ່ໃນມາເລເຊຍ. ໂຕນີ້ກໍຄືໂຮງແຮມທີ່ເຮົາຈະຢູ່ຫັ້ນເນາະ ໂຕນີ້ເນາະ. ສຳລັບຊ່ອງນີ້ນະ ທຸກຄົນ ຫຼາຍຄົນທີ່ເຮັດຜິດ ແລ້ວກໍເຮັດຍາກທີ່ສຸດແມ່ນການກອກທີ່ຢູ່ໃນມາເລເຊຍ ໂຕນີ້ຍາກຫຼາຍເນາະ. ແຕ່ວ່າເຮົາຈະມາເຮັດວິທີງ່າຍໆໃຫ້ທຸກຄົນເຂົ້າໃຈ ແລ້ວກໍສາມາດເຮັດໄດ້ເລີຍ. ແຖວທຳອິດນີ້ກໍຄື address ໂຕທຳອິດນີ້ເນາະ ໃຫ້ທຸກຄົນໃສ່ຊື່ຂອງໂຮງແຮມນັ້ນ ໃສ່ສະເພາະຊື່ ຢ້ຳວ່າໃສ່ສະເພາະຊື່. ດຽວຈະເອົາຕົວຢ່າງຂຶ້ນມາເລີຍ ແບບນີ້ເລີຍເນາະ ໃສ່ແບບນີ້ເລີຍ. ສົມມຸດວ່າໂຮງແຮມຊື່ວ່າ ABC ໂຮງແຮມຊື່ອັນນີ້ ຊື່ຄຳວ່າ ABC ເນາະ ແລ້ວມັນອາດຈະມີທາງໜ້າຂຽນວ່າ Hotel ຫຼືວ່າທາງຫຼັງຂຽນວ່າ Hotel ຫຼືວ່າ ABC Hotel ແບບນີ້ກໍໄດ້ Hotel ABC Hotel ເນາະ. ໂອເຄ ABC Hotel ຊື່ໂຮງແຮມ ແຕ່ວ່າຕ້ອງເອົາຕົວຈິງທີ່ເຮົາຈອງໂຮງແຮມຫັ້ນໄປເນາະ ວ່າໂຮງແຮມທີ່ເຮົາຈອງມັນຊື່ວ່າອັນໃດເນາະ. ແລ້ວຫຼັງຈາກນັ້ນ ໂຕນີ້ກໍຄືໃສ່ຄຳວ່າ address ໂຮງແຮມ ໂຕນີ້ມັນຊື່ໂຮງແຮມ ແລ້ວທາງລຸ່ມນີ້ມັນຈະຂຽນວ່າ address ໃຫ້ເຮົາໃສ່ຄຳວ່າ address ເຂົ້າໄປ. ສົມມຸດວ່າ address ທີ່ ສົມມຸດວ່າ address ໃສ່ຕົວນີ້ເນາະ ແລ້ວໃຫ້ເຮົາໃສ່ໝົດເລີຍ address ທີ່ຂຽນວ່າ ຈຸດ ກົວລາລັມເປີ ກົວລາລັມໂປເນາະ. ມັນຍະວ່າງໃຫ້ເຮົາ ເຮົາກໍຍະວ່າງຄືກັນ. ແລ້ວສົມມຸດຍັງມີອີກ ຍັງມີ ໜຶ່ງ ສອງ ສາມ ບໍ ທີ່ມັນເປັນ ເອີ້ນວ່າເປັນທີ່ຢູ່ຫັ້ນນະ ໜຶ່ງ ສອງ ສາມ ຈຸດ ແລ້ວແຕ່ເນາະ ໜຶ່ງ ສອງ ສາມ ຈຸດໆໆ ໄປເລີຍເນາະ. ກໍຄືນັ້ນ ໃຫ້ເຮົາກອກໃຫ້ໝົດຕາມທີ່ນັ້ນເນາະ ພຽງແຕ່ເຮົາບໍ່ກອກເບີໂທຂອງໂຮງແຮມກໍພໍແລ້ວເນາະ. ເຮົາຈະກອກທີ່ຢູ່ຂອງໂຮງແຮມ ໂຮງແຮມຈະຂຽນໃຫ້ວ່າ address ແບບ address ຢູ່ຄ່າໃດ ຮອດເທົ່າໃດ ຕັ້ງແຕ່ບ່ອນໃດຮອດບ່ອນໃດເນາະ address ຂອງໂຮງແຮມ. ຫຼັງຈາກເຮົາຂຽນ address ຂອງໂຮງແຮມ ແລະ ຊື່ໂຮງແຮມຮຽບຮ້ອຍແລ້ວເນາະ ໃຫ້ເຮົາກໍມາເລືອກຕົວນີ້ state ຕົວນີ້ກໍຄື ທີ່ເຮົາຈະໄປພັກແມ່ນຢູ່ເມືອງໃດຂອງມາເລເຊຍ. ໃຫ້ເຮົາມາເລືອກ ສົມມຸດເຮົາຢູ່ກົວລາລັມເປີເລີຍເນາະ ເຮົາກໍຈະມາເລືອກກົວລາລັມເປີ. ໂອເຄ ຕົວນີ້ ສົມມຸດເຮົາໄປພັກຢູ່ກົວລາລັມເປີເນາະ ເຮົາກໍຄລິກທີ່ກົວລາລັມເປີຮຽບຮ້ອຍ. ຫຼັງຈາກຮຽບຮ້ອຍແລ້ວ ເຮົາຈະມາເລືອກ postcode ຕົວນີ້ເນາະ ກໍຄືມາເລເຊຍນັ້ນເອງເນາະ. ສົມມຸດວ່າເຮົາ postcode ຂອງມາເລເຊຍຕົວນີ້ກໍຄື ເຮົາກໍສາມາດຊອກເອົາ ຫຼືວ່າທີ່ເຮົາຈະໄປຢູ່ເນາະ ເຮົາສາມາດໃຊ້ Google ຫຼືໃຊ້ ChatGPT ຫຼື Gemini ຄົ້ນຫາໄດ້ຕົວນີ້ວ່າເຮົາຢູ່ໂຮງແຮມຕົວນີ້ ເຮົາສາມາດແຄປຮູບ ຫຼືວ່າແຄປໂຮງແຮມເນາະ ສົ່ງໃຫ້ ChatGPT ຫຼື Gemini ເບິ່ງໄດ້ວ່າເຮົາຈະມາຢູ່ບ່ອນນີ້ ເຮົາຢາກຮູ້ວ່າລະຫັດຂອງໄປສະນີຕົວນີ້ແມ່ນບ່ອນໃດ. ສົມມຸດວ່າລະຫັດໄປສະນີຕົວແມ່ນ 40000 ສົມມຸດຊື່ໆຕົວນີ້ເນາະ ແມ່ນ 40000. ຫຼັງຈາກ 40000 ໄດ້ແລ້ວເນາະ ເຮົາກໍມາເລືອກ City City ເຮົາຈະມາເລືອກຢູ່ກົວລາລຳເປີຄືເກົ່າເນາະ. ຕົວນີ້ກົວລາລຳເປີຮຽບຮ້ອຍ. ຫຼັງຈາກໄດ້ແບບນີ້ແລ້ວໃຫ້ເຮົາເນາະ ໃຫ້ເຮົາມາກວດຄືນກ່ອນ. ກ່ອນອື່ນໝົດໃຫ້ເຮົາມາກວດຄືນກ່ອນ ຊື່ເຮົາຖືກແລ້ວບໍ່ ເລກພາສປອດເຮົາຖືກແລ້ວບໍ່. ຄັນບໍ່ຖືກເຮົາກໍສາມາດປ່ຽນແປງໄດ້ໃນຊ່ອງນີ້ເນາະ. ສົມມຸດວ່າຊື່ບໍ່ຖືກ A B C ອ້າວ ສົມມຸດວ່າຊື່ບໍ່ຖືກເນາະ ເຮົາກໍສາມາດມາປ່ຽນແປງຊື່ໄດ້. ເລກພາສປອດເຮົາກໍສາມາດປ່ຽນແປງໄດ້ທຸກຢ່າງໃນໜ້ານີ້ ກ່ອນທີ່ເຮົາຈະບັນທຶກ. ແລ້ວໃຫ້ເຮົາມາເຊັກກວດໃຫ້ລະອຽດ. ແລ້ວທີ່ສຳຄັນທີ່ສຸດ ອັນໜຶ່ງກໍບໍ່ແພ້ກັນກໍຄື Gmail. ຖ້າເຮົາເຮັດຜິດແມ້ແຕ່ໜ້ອຍດຽວ ກໍຄືມັນຜິດທັງໝົດເລີຍ Gmail ຂອງເຮົາເນາະ. ມັນຈະເປັນພິມໃຫຍ່ພິມນ້ອຍກໍບໍ່ເປັນໃດ Gmail ວ່າແຕ່ໃຫ້ມັນຖືກຕາມຕົວອັກສອນ. ເວລາເຮົາບັນທຶກມັນຈະເຂົ້າໄປໃນ Gmail ຂອງເຮົາໂດຍຕົງເລີຍຕົວນີ້ເນາະ. ໂອເຄເນາະ ຖ້າທຸກຢ່າງມັນຖືກລຽບຮ້ອຍແລ້ວ ແລ້ວໃຫ້ເຮົາມາເລື່ອນຕົວນີ້ ໃຫ້ເຮົາມາເລື່ອນຕົວນີ້ ເຫັນບໍ່ ລູກສອນທາງລຸ່ມນີ້ ເລື່ອນເຂົ້າໄປ. ໂອເຄເນາະ ໃຫ້ມັນຕົງເປະ ຕົງເປະແບບນີ້ແລ້ວ ຫຼັງຈາກຕົງເປະແບບນີ້ ຖ້າມັນບໍ່ຕົງມັນກໍຂຶ້ນແດງເນາະຕົວນີ້. ຖ້າມັນຕົງມັນຈະຂຶ້ນຂຽວແບບນີ້ ແລ້ວເຮົາກໍ Submit Submit ແລ້ວຫຼັງຈາກ Submit ປຶບເນາະ ມັນຈະໃຫ້ເຮົາບັນທຶກຂໍ້ມູນ. ຄັ້ງຕໍ່ໄປເຮົາອາດຈະບໍ່ໄດ້ກອກຂໍ້ມູນແບບນີ້ອີກເນາະ ເຮົາອາດຈະສະດວກຂຶ້ນ ເພາະວ່າມັນບັນທຶກເຮົາອັດຕະໂນມັດ. ເຮົາຄລິກຊື່ຂອງເຮົາແລ້ວ ເຮົາພິມຊື່ຂອງເຮົາແລ້ວມັນຈະຂຶ້ນໃຫ້ເຮົາເລືອກເລີຍ ແລ້ວເຮົາກໍຄລິກໆໆເຂົ້າໄປເນາະ ມັນຈະໃຫ້ເຮົາເລືອກອັດຕະໂນມັດ. ແລ້ວຢ່າຫຼົງໄປແຕະ Reset ເດັດຂາດ. ຖ້າແຕະ Reset ຖ້າເຈົ້າໄປຫຼົງແຕະ Reset ຕົວນີ້ກໍຄືມັນ Reset ໃຫ້ທຸກຢ່າງ ກໍຄືມັນລ້າງໃຫ້ໝົດທຸກຢ່າງເລີຍ ແລ້ວເຮົາຕ້ອງກັບມາເລີ່ມເຮັດໃໝ່ເນາະ. ຫຼັງຈາກທີ່ເຮົາແຕະ Submit ແລ້ວ ທຸກຢ່າງກໍຄືເຂົ້າໄປໃນໂທລະສັບເຮົາເລີຍ. ສຳລັບການລົງທະບຽນ ຫຼືວ່າການກອກຂໍ້ມູນເຂົ້າມາເລເຊຍເນາະ ການລົງທະບຽນເຂົ້າມາເລເຊຍກໍຖືວ່າໝົດເທົ່ານີ້ເນາະ. ແລ້ວສຳລັບໃຜທີ່ບໍ່ຕ້ອງການຄວາມຫຍຸ້ງຍາກ ຫຼືແບບບໍ່ຢາກເສຍເວລາຢູ່ບົນຈຸດໆນີ້ເນາະ ທາງເຮົາກໍສາມາດຮັບເຮັດໃຫ້ໄດ້. ພຽງແຕ່ສົ່ງຂໍ້ມູນໃຫ້ເຮົາ ເຮົາກໍສາມາດກອກຂໍ້ມູນໃຫ້ໄດ້ເລີຍເນາະ. ຕົວນີ້ບໍ່ດົນ ໃຊ້ເວລາແປັບດຽວກໍແລ້ວແລ້ວ. ສຳລັບການກອກກໍຄືມີຄ່າໃຊ້ຈ່າຍປະມານ 25,000 ກີບຕໍ່ໜຶ່ງຄົນໜຶ່ງຄັ້ງ. ສຳລັບຄລິບນີ້ເນາະ ກໍຂໍກ່າວຄຳວ່າສະບາຍດີ.